ຈັ່ງໃດ ດີໃຈບໍ່? ດີໃຈ. ງາມ. ງາມຢູ່ບໍ່? ນ້າບ່າວເລືອກສີມາໃຫ້ ຖືກໃຈຢູ່ບໍ່? ໂດຍ. ມື້ຂຶ້ນເຮືອນວັນທີ 17 ວັນພຸດກໍພໍດີເລີຍ ປູນອນເລີຍຕອນແລງເດີ ໃຫ້ນ້ອງລ້ຽງເພິ່ນມານອນນຳຫັ້ນແຫຼະ. ໂດຍ. ເພາະວ່າຍັງບໍ່ໄດ້ຂຶ້ນເຮືອນນ້ອງເພິ່ນ ຍັງບໍ່ໄດ້ອັນນັ້ນ ກະອັນມີແຕ່ໃຫ້ນອນກັບອັນໃຈດີເພິ່ນກ່ອນ ພີ່ນ້ອງເອີຍເນາະ. ຄັນວ່າເຮົາຊື້ມາກະມັນບໍ່ມີບ່ອນປູນອນເດ້ເນາະ ເອົາໄວ້ປູເຮືອນນ້ອງເພິ່ນບາດດຽວເລີຍເນາະ ຂອງອັນນ້ອງລ້ຽງເພິ່ນຫັ້ນນະ ພີ່ນ້ອງເອີຍເນາະ. ຂອບຄຸນພໍ່ສົມນຶກ ທີ່ຊື້ຜ້າຫົ່ມ ແລະ ຊື້ໝອນ ຊື້ມຸ້ງມາໃຫ້ລູກໃຫ້ຫຼານ ແລະ ຊື້ ເສື້ອໜະ ເສື້ອໜະມາໃຫ້ລູກໃຫ້ຫຼານ. ຂໍສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນເດີ ມາໃສໄປໃສຂໍໃຫ້ປອດໄພເດີ ສາ ສາທຸ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ມາພົບມາພໍ້ກັນເນາະກັບເຮົາ ຄືເກົ່າຄືເດີມເນາະ ເພີ່ມເຕີມເນາະ ເຮົາກໍໄປຊື້ເສື້ອໜະ ແລ້ວກະພວກອັນທີ່ນອນໝອນມຸ້ງມາໃຫ້ນ້ອງໃຈດີເພິ່ນເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ບັດນີ້ເຮົາກໍຊິເຂົ້າໄປເບິ່ງທາງຊ່າງເພິ່ນກ່ອນເນາະ ກ່ອນຊິມາເອົາທີ່ນຸ່ງທີ່ນອນນ້ອງເພິ່ນລົງຫັ້ນແຫຼະເນາະພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ ທີມຊ່າງເພິ່ນເຮັດຫຍັງຢູ່ຕອນນີ້ເນາະ ໄປຮອດໃສແລ້ວພີ່ນ້ອງເອີຍເນາະ. ມື້ນີ້ຊິແລ້ວບໍ່ ຫຼືວ່າແນວໃດ ໄປຕວດເບິ່ງງົງເບິ່ງງານກ່ອນພີ່ນ້ອງເອີຍເນາະ ກ່ອນຊິຈ່າຍເງິນຈ່າຍຄຳເພິ່ນເນາະ. ເອົາ ໄປເບິ່ງໄປຊົມນຳກັນພີ່ນ້ອງເອີຍ. ມາພີ່ນ້ອງເອີຍເນາະ ຫຼັງຈາກທີ່ໄປຊື້ທີ່ນຸ່ງທີ່ນອນມາໃຫ້ນ້ອງເພິ່ນເນາະ ນ້ອງໃຈດີຫັ້ນແຫຼະເນາະ ມາກໍມາເຈີທາງອ້າຍໆເພິ່ນພາກັນລົງມືອັນເຮັດທາງນ້ຳຢູ່ພີ່ນ້ອງເອີຍເນາະ. ໂອ້ ເນາະ ຄິດງໍ້ແຕ່ຢ້ານແຕ່ຝົນມັນຊິຈວດລົງມາອີກແລ້ວນີ້ ຄືວ່າຕົກອີກ ງານເຂົ້າອີກແລ້ວນີ້ພີ່ນ້ອງເອີຍເນາະ. ໂອ້ຍ ເນາະ ມາພີ່ນ້ອງມາເບິ່ງນຳກັນເນາະ. ອໍ ໂຕ ຊິຢູ່ຝົນຢູ່ບໍ່ນີ້? ຢ້ານຝົນຕົກລົງມາກໍພໍແຮງອັນນີ້. ຖ້າຝົນມານີ້ເອົາອີກແລ້ວຊ່າງຈັນເອີຍ. ຝົນມານີ້ບໍ່ຢູ່ແທ້. ພາວະນາເດີ ຢ່າເພີ່ມຕົກເດີ ຝົນເອີຍເນາະ. ອ້າວ ບ່ອຍແຕ່ນີ້ມີຮອຍແຫຼະ. ມີຮອຍເລີຍ. ໂອ້ຍເນາະ ພີ່ນ້ອງເອີຍ ໝາຫຼາຍຢູ່ບ້ານເພິ່ນເນາະ ຢູ່ເຮືອນອັນນ້ອງໃຈດີເພິ່ນນີ້ເນາະ. ໃກ້ຊິແຫ້ງແລ້ວບໍ່ນີ້ເນາະ? ອັນເນາະ ນ້ຳນີ້ກະວ່າຊິໃຫ້ມັນໄຫຼລົງໄປພຸ້ນເນາະ ລົງໄປອັນຮ່ອງໄປພຸ້ນເລີຍພີ່ນ້ອງເອີຍເນາະ. ມາພີ້ ໃຫ້ນ້ອງເຕັງຈິງເພິ່ນເປັນມືກ້ອງໃຫ້ພີ່ນ້ອງເອີຍເນາະ. ກະວ່າໄຫຼຢູ່ບໍ່ ບ່າວບຸນ? ຊິຄືຢູ່ບໍ່? ມັນຊິໄຫຼຢູ່ບໍ່? ໄຫຼຢູ່ເນາະ. ຖ້າມັນຕົກແຮງໆ ມັນບໍ່ເຫຼືອດອກພີ່ນ້ອງເອີຍເນາະ ຄິດວ່າ. ນີ້ເພິ່ນອັນນັ້ນໃຫ້ແລ້ວເດ້. ອັນນີ້ເຮົາບອກໃຫ້ເພິ່ນເອົາບລັອກມາກໍ່ໃຫ້ຢູ່ໝ່ອງນີ້ນຳ ເຮົາວ່າ. ເວລານ້ຳມັນລົງໄປຫ້ວຍພຸ້ນເດ້ ພີ່ນ້ອງເອີຍ. ຫ້ວຍມັນຫ້ວຍໃຫຍ່ຢູ່ ຄືຊິໄຫຼລົງໂຈກໆຢູ່. ຢ້ານແຕ່ມຸມນີ້ມັນເປັນດິນເກົ່າຢູ່ລະຫວາ ໝ່ອງນີ້ເນາະ. ດິນເກົ່າແລ້ວ ດິນເກົ່າຢູ່ໝ່ອງນີ້ນະ ພີ່ນ້ອງເອີຍເນາະ. ຖ້າວ່າຝົນຕົກມັນກະຊິຕົກເບິດມື້ເບິດເວັນຢູ່ບໍ່ ພີ່ນ້ອງເອີຍເນາະ. ໜ້າຊິຜ່ານຢູ່ບັດນີ້ລຸງເນາະ ໄດ້ຢູ່ເນາະ. ແຕ່ວ່າຖ້າເບິ່ງເພິ່ນວ່າຕອນເພິ່ນ ອັນວ່າອັນນັ້ນອີກທີໜຶ່ງ ວ່າເພິ່ນທຳຮ່ອງແລ້ວວ່າມັນຄ່ອຍພຸ້ນບໍ່ ຫຼືວ່າໂນ່ນພີ້ ບາງເທື່ອມັນຄ່ອຍພຸ້ນ ນ້ຳມັນຊິ ຢ້ານມັນອັ່ງພຸ້ນ ມັນຊິລົ້ນອອກພຸ້ນເນາະ. ບໍ່ອັ່ງດອກເຮົາວ່າ ຢ້ານໄຫຼມາພີ້ແຫຼະ. ວ່າຖ້າເບິ່ງກ່ອນ. ເຮົາຕ້ອງແນມຢູ່ພີ້ ຈາກພີ້ ກະແນມວ່າຢ້ານມັນອັ່ງ ຕ້ອງຂຸດໝ່ອງນີ້ລົງອີກໜ້ອຍໜຶ່ງ. ໝ່ອງນີ້ນະ ນີ້ໆໆ ໝ່ອງນີ້ນີ້ ນີ້ໝ່ອງແຖວນີ້ນີ້ ມາຮອດນີ້ເນາະ ນີ້ໝ່ອງນີ້ນີ້ ມານີ້. ບໍ່ຊັ້ນມັນເນາະ ອາດຊິຕີກັບ ຢ້ານມັນ ເວລາຢ້ານມັນນ້ຳບໍ່ແຮງ ແລ້ວຢ້ານມັນຊິຂັງໝ່ອງນີ້. ແມ່ນ. ນີ້ໆ ຕ້ອງເອົາຂຸດອອກອີກໜ້ອຍໜຶ່ງນີ້ ແຖວນີ້ ໃຫ້ມັນໄປພຸ້ນ ກັບມຸມນີ້ເນາະ. ຫັ້ນເດ້ ເຫັນບໍ່? ຫັ້ນ ມາລອງແລ້ວ ຢ່າພາທົດສອບເດີ ເທວະດາເອີຍ. ໂອ້ຍ ບໍ່ແຕ່ວ່າ ບໍ່ແຕ່ເຮັດອັນນີ້ໂລດ ອັນນັ້ນໂລດ ອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ແລ້ວແຫຼະ. ຢາກລອງແຫຼະ ຢ່າລືມເດ້ນີ້ ນີ້ມຸມນີ້ນະ ອັນໝ່ອງນີ້ຢ່າເພີ່ມໃສ່ອ້າຍ ເຊາະອອກກ່ອນ ເຊາະ ເພາະວ່າມັນຢາກໂນນໆ ໃນມຸມນີ້ນະ. ນີ້ເບິ່ງ ມັນຢາກໂນນໆ ເດ້ເນາະ. ນີ້ ເອົາປັບແນວນີ້ໃຫ້ມັນໄດ້ກ່ອນ. ຂຸດລົງອີກໜ້ອຍໜຶ່ງ. ໂອ້ ແລ້ວກັນບາດນີ້ ມືດມາແລ້ວ ຊິລອດຢູ່ບໍ່ນີ້ເນາະ? ເພາະວ່າບໍ່ຢາກໃຫ້ມັນລົງໄປພຸ້ນເນາະ ມັນລົງໄປແລ້ວມັນຊິເຊາະຕົ້ນໄມ້ ແລ້ວມັນຊິລົ້ມທັບເຮືອນ ກໍເລີຍເອົາໃຫ້ມັນໂຄ້ງໆ ໄປແບບນັ້ນ ພີ່ນ້ອງເອີຍເນາະ. ເອົາໂຄ້ງລົງໄປໃຫ້ມັນລົງໄປພຸ້ນ. ມຸມນີ້ກໍມີແຕ່ປັບອີກຈັກເລັກຈັກນ້ອຍ. ຕີເປັນນ້ອຍໆ ຕີເປັນນ້ອຍໆ ເຊົາພີ່ນ້ອງ. ເບິດແລ້ວບໍ່ປູນນະ? ສັງຈານ ປູນເບິດແລ້ວບໍ່? ກະຊິພໍຢູ່ບໍ່? ພໍຢູ່ຕິເນາະ? ອ້າຍຂຸດກ່ອນໜ້ອຍໜຶ່ງມຸມນີ້ນະ ວ່າອັນເອົາອັນໃຫ້ມັນລົງອີກໜ້ອຍໜຶ່ງຫັ້ນນະ. ແມ່ນບໍ່? ແມ່ນໆ ໝ່ອງບ່າວບຸນອັນນີ້ນະ. ນີ້ຈາກນີ້ ຈາກນີ້ເນາະ. ແມ່ນໆ. ແລ້ວເບິ່ງມັນຊິເວລານັ້ນນ້ຳມັນຊິ ເຊາະ ເຊາະ. ຖ້າວ່ານ້ຳບໍ່ຫຼາຍນີ້ມັນຊິໄຫຼໄປພຸ້ນ. ນີ້ ໄດ້ບໍ່ ໄດ້ບໍ່? ໄດ້ຢູ່. ເອີ ໄດ້ຢູ່ເນາະ. ພໍບໍ່? ຂຸດລົງຈັກໜ້ອຍນະ ເຊາະ ຂຸດໂຕ. ມີບໍ່ອັນຈອບນັ້ນນະ ຈອບນະອ້າຍ? ລົງໄປ. ໂອ້ ຈົກ ຈົກ ຈົກເອົາເລີຍ ນະ ຈົກໂລດນະ. ເອີ ຈົກກໍມີເນາະ ຈົກເຂົາວ່າ ເອີ ບອກຈອບ ຈອບລົງມາຈັກ. ລຸງວ່າຈອບບໍ່ລຸງ? ຈອບ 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 ຈອບແລ້ວ. ໂອ້ ລາວມີຫຍັງຈອບ ຄືຈອບລາວວ່າ ຈອບວ່າຈອບກິນນ້ຳ ແລ້ວກໍ ຄຳວ່າຈອບນີ້ຈະຝັ່ງໄທພຸ້ນແຫຼະຈອບເນາະ. ເອີ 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 ເລີຍ ອັນລົງໄປພຸ້ນ ລົງ ອ້າຍ ເອີ ເອີ ຍອມ ບໍ່ທັນໄດ້ວ່ານ້ຳມັນໄຫຼ ນ້ຳມັນຊິເປັນ ຢ້ານມັນຂັງຢູ່ມຸມນີ້ ເວລາ ຢ້ານເວລານ້ຳມັນມານະ. ເພາະນ້ຳໜ້ອຍຊິຕ້ານເດ້. ຄັນນ້ຳຫຼາຍມັນອອກຢູ່. ແມ່ນ. ແຕ່ວ່າໝ່ອງນີ້ມັນຊິບໍ່ແຮງ. ເອົາ ຖືວ່າງານແກ້ມື້ນີ້ເນາະ ກໍພາວະນາຢ່າໃຫ້ຝົນຕົກກໍແລ້ວກັນ. ຖ້າຝົນຕົກແລ້ວ ໂອ້ຍ ມັນແຫ້ງແລ້ວບໍ່ ອັນຢຽບຂຶ້ນນະ? ບໍ່ໄດ້ທາບໍ່? ເອີ ເອົາມາເບິ່ງພີ້ກ່ອນຈະດີ ເອີຍ ເຕັງຈິງ. ເອີ ຄິດວ່າທາເນາະ. ຢຽບແຕ່ກາງນະ ຢ່າຢຽບແຄມເດີ ມັນຊິໝິ່ນນັ້ນຫຼຽມ. ຢ່າ ຈະດີ ນີ້ເຫັນບໍ່ ເຈົ້າຈະເພີ່ມຢຽບມັນນີ້ນະ. ເພິ່ນກຳລັງ ເພິ່ນໂບກແລ້ວແຫຼະ ມັນຍັງບໍ່ແຫ້ງເດ້. ເອີ ມັນງາມແລ້ວ ມັນງາມແລ້ວລະ. ເອີ ປິດໄດ້ເບິດແລ້ວລະວ່າປະຕູນະ. ເອີ ຄື ມາ ຂຶ້ນມາເບິ່ງກ່ອນໜ້ອຍໜຶ່ງ ມາເບິ່ງງານເບິ່ງການກ່ອນ. ໂອ້ຍ ພີ່ນ້ອງເອີຍເນາະ ຢ່າເພີ່ມເດີອ້າຍເດີ ຂໍອະນຸຍາດເດີ ທົດສອບເບິ່ງກ່ອນ. ຍາວເລີຍບໍ່? ເປີດເບິ່ງດູປະຕູນະ. ເອົາ ຕວດເຊັກເບິ່ງປະຕູເດີ ວ່າປິດງ່າຍປິດງ່າຍ. ໃສ່ເບິ່ງ ມາ ມາ ມັນມືດໆ ນີ້ເດີ. ສອບກ່ອນຈະມອບງານເນາະ. ເພື່ອນບໍ່ ໂອ້ ໂອ້ ໄດ້ຢູ່ ໄດ້ຢູ່ ເພາະວ່າເພິ່ນຫຼົບ ເອີຍ ເພິ່ນອັນນີ້ໃຫ້ແລ້ວ ພີ່ນ້ອງເອີຍ. ຄືແໜ້ນແທ້ວະ. ລອງເທິງວ່າຈານເບິ່ງວ່າ ລອງອອກບໍ່? ອອກແລ້ວ ລຸ່ມໆ ເລີຍ. ອອກແລ້ວ ຢູ່ລຸ່ມກໍໄດ້. ຍັງ. ບໍ່ ອອກແລ້ວ ຂຶ້ນແລ້ວ ແຕ່ມັນຜືດ. ປອດໂຕ ຍັງນີ້ ຄືຜືດແທ້ນີ້ ຈະເຈັບມື. ປອດໂຕ ຕິດຫຍັງອັນນີ້? ຈະດີເປີດບໍ່ໄດ້ເດີ. ປອດໂຕ. ປາໂຕ ໂຕນີ້ ແໜ້ນແທ້ ແໜ້ນໂຕນີ້ ແໜ້ນນີ້. ໂອ້ ໂອ້ ເຕາະ ມືເຕາະດູ. ໂອ້ ເຈັບ ລອງຝາກນີ້ ມັນຍັງແໜ້ນເດ້ ມັນແໜ້ນເດ້ ມັນໃໝ່ເດ້ ໃຫ້ຊ່າງແລ່ຂຶ້ນມາເບິ່ງໃໝ່ບັດລະ. ເອີຍ ນີ້ຄືຢູ່ນີ້. ມັນຕົວນີ້ລອງດູຕົວ ເດີ ຕົວນີ້ຄືຢູ່ນີ້. ຈານໜຶ່ງ ຂ້ອຍຈົນຍອມແລ້ວ ຂ້ອຍກໍໄດ້ ຍັງເຫຼືອແຕ່ຟາກດຽວນີ້ແຫຼະ ມັນປິດບັດແລ້ວ ມັນເປີດຍາກນີ້. ໂອ້ ອໍ ມັນຕິດມຸມນີ້ເນາະ. ອໍ ມັນຝືດ ມັນຝືດ. ໂອ້ຍ ລັອກ ຈານ ລັອກຕົກຕົວນີ້. ເອີຍ ໂອ້ຍ ມຸມນີ້ເດ້ນີ້. ເຫັນມຸມ ໝ່ອງນີ້ເນາະ. ມັນກິນອັນນີ້ພີ່ນ້ອງ ແລ້ວມັນແບບວ່າ ໂອ້ ພີ່ ສີ ສີໃຫ້ເຂົາເຈົ້າລູບໃຫ້ມັນເດີ ຊິປິດ ປິດເບິ່ງ ເປີດໃໝ່ກັນ. ໂອ້ ໂອເຄແລ້ວ ມັນ ກີ້ນີ້ມັນບໍ່ຮູ້ມັນຜິດພາດແນວໃດກີ້ນີ້ເນາະ ແຕ່ວ່າເຮົາອັນນັ້ນເດ້ ເບິ່ງມັນ. ໂອ້ຍ ເມື່ອກີ້ນີ້ຄື ເມື່ອກີ້ນີ້ຄືແໜ້ນແທ້ເນາະ. ເມື່ອກີ້ນີ້ຂ້ອຍດັນ ຂ້ອຍດັນຈົນເຮືອນຈົນຊິລຸອອກໄປເມື່ອກີ້ນີ້ພີ່ນ້ອງເນາະ. ບັດນີ້ພັດອັນນັ້ນ ຮະ ເອົາມືພັດອອກ. ພີ່ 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 ເຈົ້າເບິ່ງໂລດນີ້. ໃຫ້ລາວເຈຍຫ້ອງນີ້ ນີ້ໝ່ອງນີ້ເນາະ. ໝ່ອງນັ້ນແຫຼະ. ທາງອາຈານເພິ່ນ ກ່ອນທີ່ຈ່າຍເງິນຈ່າຍຄຳສົ່ງມອບງານເນາະ ເພິ່ນຫາຕວດເຊັກເບິ່ງພີ່ນ້ອງວ່າຊິໄດ້ຜ່ານບໍ່ຜ່ານ ຊິໄດ້ເພິ່ນແກ້ໄຂກ່ອນເພິ່ນຈະໄດ້ກັບ. ຝືດໜ້ອຍໜຶ່ງ ແຕ່ວ່າເວລາເພິ່ນກັບແລ້ວ ເຮົາບອກເພິ່ນມາແກ້ ມັນກະຊິ ມາກະຊິຫຼາຍມື້ເລີຍພີ່ນ້ອງ ບໍ່ປຶບປັບເນາະ. ມາເບິ່ງຫ້ອງນີ້ກັນ. ທາງນັ້ນບາດນີ້ ອັນນີ້ກໍຝືດບໍ່? ເວລາເປີດປະຕູທຸກຄັ້ງນີ້ຢ່າລືມເກາະ ເກາະ. ອໍ ຝືດເດ້ນີ້. ເພາະວ່າ ຍັງໃໝ່ຕົວະ. ໂອ້ ຍັງຝືດຢູ່ປະຕູນະ ຜັກຈົນເຈັບມື ວ່າຜັກຈົນເຈັບມື ວ່າມັນຫຼົບໃຫ້ແດ່ໜ້ອຍໜຶ່ງ ແຖວນີ້ນະ ແຮງອີ່ຫຼີເດ້. ຮະ? ຢ້ານໄມ້ຫ່ຽວບໍ່? ໂອ້ ບໍ່ ລາວວ່າ ລາວວ່າຊ່າງແຫຼະ ລາວວ່າຢ້ານມັນແບບວ່າເຮົາຫຼົບອອກຫຼາຍ ຢ້ານມັນຫ່ຽວມັນຫ້າວ ລາວວ່າ. ລາວວ່າປະໄວ້ກ່ອນ ລາວວ່າ. ເດີ ຝັ່ງນີ້ນະເປີດງ່າຍ ຝັ່ງນີ້ນະ ນີ້ ເດີ ລັອກນີ້ ເອົາເປີດອອກ ຫາ ແມ່ນຢູ່. ກໍຫ່ຽວກັນຊ່າງຢູ່ ມັນຫ່ຽວແລ້ວມັນຊິອັນນັ້ນ. ອັນນີ້ເປີດງ່າຍ ຕົວນີ້ນະ ນີ້ ໄດ້ຢູ່ຕົວນີ້ ຕົວນັ້ນເນາະ ຕົວນັ້ນນະມັນຝືດແຮງເລີຍ ໄປຂັດອອກໜ້ອຍໜຶ່ງໃຫ້ແດ່ ໄປຂັດແບບວ່າ ນີ້ນະ ໝ່ອງສີເຮົາເຫັນຢູ່ ຊ່າງແຫຼະ. ມື້ນີ້ບໍ່ເຂົ້າກ່ອນກໍໄດ້ ເພາະວ່າພື້ນທັນແຫ້ງເດີ. ຮະ? ຝັ່ງນີ້ເດ້ ຢາກມືດບໍ່ຈັກເນາະ ແຕ່ຈິງມືດແລ້ວ ມັນອັນນັ້ນ ຄືອັນນີ້ກໍໄດ້ແລ້ວ ອັນນີ້ກໍໂອເຄແລ້ວ. ຕວດເບິ່ງກ່ອນ ໂອເຄ ສະບາຍແລ້ວຕອນນີ້ນະ ຝັ່ງນີ້ໂອເຄແລ້ວເດີ ໂອເຄແລ້ວ ໄດ້ແລ້ວ. ຕ້ອງປິດເຂົ້າແຮງໆນະພີ່ນ້ອງເອີຍ ຕ້ອງປິດເຂົ້າຊີແຮງໆແດ່ເນາະ. ເອີ ໂອເຄລະ. ເວລາມັນບໍ່ເຂົ້າ ຍິນບໍ່? ເວລາເຮົາປິດປະຕູ ເຮົາລັອກບໍ່ໄດ້ ເຮົາມາຕົບທາງເທິງນີ້ເດີ ເວລາເຮົາຢາກເປີດຢາກຫຍັງຫັ້ນນະ ເຮົາເປີດແລ້ວ ເຮົາປິດ ເຮົາລັອກບໍ່ໄດ້ ສົມມຸດວ່າເຮົາເອົາຄືນ ເອົາຄືນ ເຮົາເປີດນີ້ ສົມມຸດວ່າເຮົາລັອກຍັງບໍ່ໄດ້ ເຮົາຕ້ອງປິດເຂົ້າຊິແໜ້ນໆແບບນີ້ເດີ ສາວລີເດີ ແລ້ວກໍຕົບມຸມນີ້ ແລ້ວກໍລັອກໄດ້ ນີ້ ປະມານນີ້ ນີ້ ອັນນີ້ກໍຊິແຮງໆແດ່ເນາະ ມັນຍັງໃໝ່ເດ້ ນີ້ ຖືວ່າໂອເຄໄດ້ແລ້ວ ພີ່ນ້ອງເອີຍ ມຸມນັ້ນກໍໄດ້ແລ້ວ. ອໍ ດອກຂີ້ຝຸ່ນພິລຶກແທ້ ມຸມນີ້ນະ ຖ້າບໍ່ຈຳເປັນກໍບໍ່ເປີດກໍໄດ້ ມັນຢູ່ຂ້າງນອກເດ້. ອັນນີ້ຄືແບບເທີນໄດ້ຕວດລະຕວດເບິ່ງເບິດເລີຍ ໂອເຄແລ້ວເນາະ ພີ່ນ້ອງເອີຍ ຖືວ່າໄດ້ແລ້ວຕອນນີ້. ຫ້ອງນອນເດ້ ເປັນຈັ່ງໃດ? ຫ້ອງນອນນະ ຫ້ອງນອນນະ ລອງແລ້ວບໍ່? ລອງປິດແລ້ວບໍ່? ໃສ່ຫ້ອງນອນລອງປິດແລ້ວ ຫ້ອງນອນຈະດີອະ ໄດ້ແລ້ວບໍ່? ບໍ່ ປິດແຮງໆເລີຍ ປິດແຮງໆເລີຍ ລັອກໄດ້ບໍ່? ໄດ້ຢູ່ເນາະ. ເອີ ໃຫ້ສາວລີລັອກ ລັອກເປັນຢູ່ບໍ່? ຈະວ່າເປີດຕົວເອງອອກກໍບໍ່ໄດ້ຈັກ ໄດ້ບໍ່? ເບິ່ງເລີຍ ໃສ່ ໃສ່ເບິ່ງ ໃສ່ເບິ່ງ ອັນ ເບິ່ງ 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 ຍັງສີ ຍັງສີ. ເອີ ນີ້ແຫຼະເນາະ ອັນ ເອີ ໃຫ້ເອົາໃສ່ຢູ່ນີ້ກໍໜ້າຊິໂອເຄອະ ເພາະວ່າຈະດີແລ້ວ ເອີ ນີ້ເດ້ ນີ້ ເອີ ນີ້ເດ້ ຈະດີ ນີ້ ນີ້ ຄັນວ່າເຈົ້າບໍ່ຢາກລັອກໂຕນັ້ນ ເຈົ້າກໍລັອກໂຕນີ້ ລັອກໂຕລຸ່ມກໍໄດ້ ຄະແນນຢາກໃຫ້ດີທີ່ສຸດກໍສອງອັນ ໃສ່ໂຕນັ້ນກັບໂຕນີ້ ເບິ່ງ ສົມມຸດວ່າລັອກແຕ່ໂຕລຸ່ມ ໂອ້ ບໍ່ມີໃຜເຂົ້າມາຫາເຈົ້າໄດ້ດອກ. ໂອເຄ ອອກ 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 ຮ້ອນແລ້ວ ຮ້ອນແລ້ວ ພີ່ນ້ອງເອີຍ. ເຊັນຫ້ອງອັນນັ້ນ ສາວລີເດ້ບາດນີ້ ລອງຫ້ອງສາວລີກ່ອນ. ຫ້ອງໃດງາມ? ຮະ? ຫ້ອງໃດງາມ? ເຈົ້າຢາກໄດ້ຫ້ອງໃດລະ? ເລືອກກໍໄດ້. ງາມໝົດສອງ. ຫ້ອງນີ້ນ້ອຍໆກໍບໍ່? ມັນຄືກັນ ຄືກັນ ມັນຂະໜາດມັນສ່ຳກັນ. ນີ້ຫ້ອງນີ້ມັນງາມ. ແຄ່ຂະໜາດ. ເອີ ເລືອກຫ້ອງໃດ? ງາມ ແຕ່ນີ້ງາມເນາະ. ຫ້ອງນັ້ນກໍງາມຄືກັນ ມັນຕື່ນມາແຫຼະ ຊິເຫັນພູເດ້. ເອີ ໃສ່ ແຕ່ວ່າມັນແພງ. ໂອເຄ ລັອກໄດ້ແລ້ວ. ລັອກຢູ່ຂ້າງລ່າງ ນີ້ ຂ້າງບົນ. ເອີ ໂອ້ ໂຕນີ້ຢາກແໜ້ນນີ້ເດີ ໂຕນີ້ເດີ ຕ້ອງເຮັດຊິແຮງໆແດ່ເນາະ. ຖືວ່າກະລັອກໄດ້ເບິດແຫຼະ. ໂອ້ ອັນນີ້ໃຫ້ແລ້ວ. ໂອ້ ຮ້ອນ ໂອ້ ພີ່ນ້ອງເອີຍ. ເອົາ ຖືວ່າຕວດງານ ຖືວ່າມີແຕ່ຂັດແຕ່ໝ່ອງຫັ້ນໝ່ອງດຽວ ພີ່ນ້ອງເອີຍເນາະ. ໃກ້ຫັ້ນກະຖືວ່າໄດ້ເບິດແຫຼະ. ເດີອ້າຍເດີ ລົງນີ້ເດີ ໂດຍ ໂດຍ ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ອຶບ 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 ໂທ້ ອັນກະເທຍທີ່ອັນກະຕິດ ລະ ລະ ເອີ ມັນຍັງບໍ່ແຫ້ງຄັກໄດ໋ນະ. ອັນ ພີ່ຢຽບຢູ່ລຸ່ມພີ້ເດີ. ເອີ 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 ໂອເຄ ໄປ ບາດນີ້ມີຂອງຊິໃຫ້ ຕາມມາ ຕາມມາ ມີຂອງຊິໃຫ້ ຕາມມາ ຕາມມາ. ເອີ ເອີ ເບິດພໍດີເລີຍເນາະ. ເອົາ ພີ່ນ້ອງເອີຍເນາະ ເອີ ຄືວ່າແລ້ວເນາະ ເຮັດທາງ ທາງນ້ຳລົງ. ອັນນັ້ນ ອັນນັ້ນ ໝ່ອງຮອຍອ້າຍເພິ່ນອັນນັ້ນນະ ຢ່າລືມເດີນະ. ນະ ໝ່ອງອ້າຍລາວຍອງນະ ວ່າໄປແລ້ວວະ ຍິນວ່າຊ່າງຈັນ ຢ່າລືມໄດ໋ຫາ ໝ່ອງອ້າຍລາວອັນ ເອົາຕີນຢຽບໝ່ອງຫັ້ນນະ ໄປ ໄປພີ້. ຝົນກໍຕົກມາແລ້ວ ໂອ້ຍ ຢ່າເພີ່ມຕົກ ຖອດ ສະບາຍດີ ສະບາຍດີ ສະບາຍດີລູກເອີຍ ໂອ້ຍ ສະບາຍດີເຈົ້າ ສະບາຍດີເຈົ້າ ເອີ ຖ່າຍຄລິບ ເຈົ້າ ແມ່ນແລ້ວ ໂອ້ ສະບາຍດີ ເອົາ ມາ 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 ຕາມມາ ພີ່ນ້ອງເອີຍເນາະ ລົດຈະຈອດພີ້ ໝ່ອງອັນນີ້ເຮົາພີ້ແຫຼະ ພີ່ນ້ອງເອີຍເນາະ ບ່ອນພີ້ ຢູ່ຕົ້ນບັກຂາມພີ້ແຫຼະ ພີ່ນ້ອງເອີຍເນາະ ບ່າວບຸນເພິ່ນມາຈອດຢູ່ພີ້ ເພາະວ່າທາງນັ້ນມັນເປັນທາງໂຄ້ງແດ່ຫັ້ນນະ ມີຫຍັງ? ບໍ່ເຫັນເດ້ ອ້າວ ເນາະ ມັກຢູ່ບໍ່ເດ້ເນາະ ມັກຢູ່ບໍ່ນີ້? ມັກໃຫ້ຂ້ອຍເດີ ເອົາ ມັກ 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 ສີ ອັນນີ້ສີຄືກັນກັບເສື້ອເຈົ້າ ນອນແຂງ ເອົາ ມອບໃຫ້ເຈົ້າ ຂອບໃຈ ຂອງມີຫໍ່ແທ້ ໂດຍ ກຸຊຊີ ບ່າວບຸນເອົາ ອັນນັ້ນຂອງຂ້ອຍນະ ຂອງຂ້ອຍ ຂ້ອຍກໍນອນເຈັບຫຼັງ ຂ້ອຍກໍອັນຢາກໄດ້ນຸ່ມໆຄືກັນ ມື້ໄປຊື້ໃຫ້ເຂົາເຈົ້າ ເຂົາກໍບໍ່ໄດ້ຊື້ນະ ເລີຍຊື້ມື້ນີ້ ມາ ມາ ໃຈດີມາຢືນແດ່ນັ້ນນະເນາະ ສາຍມັນບໍ່ມືດເນາະ ໃຊ່ ພີ່ ເຂົ້າຮົ່ມກ່ອນ ມຸ້ງອີ່ຫຍັງກໍຢູ່ໃນນີ້ເດີ ມຸ້ງ ແລ້ວກໍໝອນ ແຫ່ເຮືອນ ອັນນ່າ ບໍ່ໄດ້ແຫ່ລະຫວາ ເຮົາແຫ່ເຮົາເອງເນາະ ໄປ ເຢິກ ບໍ່ແມ່ນຕິເນາະ ມາເດີ ເຮືອນໃໝ່ໃສ່ຫຍ້າງາມເດີ ເຮືອນໃໝ່ໃສ່ຫຍ້າງາມ ວັນພຸດເດີພີ່ນ້ອງເອີຍ ມາວັນພຸດ ມີແຕ່ເລົ່າສ້າງໄວ້ເລີຍເດີ ອັນສາວລີ ອັນນ່າ ເອົາຂຶ້ນໄວ້ນີ້ກ່ອນລະ ເອົາໄວ້ຢູ່ເຮືອນຫຼັງເກົ່າກ່ອນເນາະ ອັນຊຸມເຈົ້າເຮັດປັດກວາດແລ້ວຮຽບຮ້ອຍ ຊຸມເຈົ້າກະຈະ ຍິນບໍ່ໃຈດີ ບັດເຈົ້າເຮັດແລ້ວ ເຈົ້າກໍເອົາຂຶ້ນໄປໄວ້ບັດແຫຼະເດີ ທຳຄວາມສະອາດແລ້ວເດີ ເອົາ ຜ້າຫົ່ມ ມື້ຂຶ້ນເຮືອນໃໝ່ ແລ້ວກໍມື້ ອັນນີ້ ອັນນີ້ສາດເສື່ອນ້ຳມັນນັ້ນແຫຼະ ປູຢູ່ເທິງພຸ້ນແຫຼະ ປູຢູ່ບ່ອນເທິງເຮືອນເຈົ້າ ເອົາ ອ້າວ ຮ້ອນແທ້ນີ້ ເຮືອນໃໝ່ ໂດຍ ແມ່ນ ແມ່ນ ຕູ້ ແມ່ນ ດີໃຈລູກເອີຍ ແມ່ນຂອງເຈົ້າແລ້ວ ເອົາຂຶ້ນໄປມ້ຽນກ່ອນ ແມ່ນ ແມ່ນ ວ້າ ດີໃຈ ງາມແທ້ ຂຶ້ນໄປມ້ຽນກ່ອນ ຂຶ້ນໄປມ້ຽນກ່ອນ ເອົາຂຶ້ນໄປວາງໄວ້ພຸ້ນ ສາດເຈົ້າຫັ້ນແຫຼະ ເພາະວ່າແຕ່ບຸນແລ້ວນີ້ລູກ ໂດຍ ຮະ ຂອງເຈົ້າມີຢູ່ເດ້ ສາກຈັນລາວເວົ້າຫຍອກພີ່ນ້ອງເອີຍ ໃຈດີລົງມາພີ້ເດີຫຼ້າເດີ ແລ້ວແຫຼະ ເອົາຂຶ້ນໄປເກັບມ້ຽນກ່ອນອັນນີ້ນະ ຂຶ້ນໄປເກັບມ້ຽນ ບັດມື້ອື່ນຊຸມເຈົ້າເຮັດຄວາມສະອາດ ແລ້ວກະເອົາຂຶ້ນໄປເກັບມ້ຽນຢູ່ເທິງເລີຍ ເພາະວ່າວັນພຸດເດີ ວັນພຸດ ມື້ອື່ນນີ້ແຫຼະ ມື້ອື່ນນີ້ແຫຼະເດີຕູ້ເດີ ເອົາທີມງານລູກເອີຍ ມາໝົດເດີລູກເອີຍ ຄັນວ່າຢູ່ໝູ່ຄູ່ຢູ່ເບິດທຸກຄົນກະມາຄືເກົ່າຫັ້ນແຫຼະ ກະມາເບິດທຸກຄົນຫັ້ນແຫຼະ ໂດຍ ບໍ່ຍາກດອກ ເຮົາບອກທີມງານເຮົາເບິດແລ້ວລະເນາະ ບອກລະ ບ່າວບຸນ ບ້ານປ່າ ໂດຍ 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 ມາ ມາ ມາພີ້ກ່ອນ ມັນຮ້ອນແດດເອີຍ ມາພີ້ກ່ອນ ມາພີ້ກ່ອນ ຫາບ່ອນນັ່ງກ່ອນ ມັນມານັ່ງຢູ່ພີ້ກໍໄດ້ ໃຈດີ ໃຈດີ ມານັ່ງພີ້ກ່ອນກໍໄດ້ ເພາະໂຕຮ້ອນອີ່ຫຼີ ຫຼືວ່າຊິບໍ່ລອດບໍ່ຈັກອັນນີ້ພີ່ນ້ອງ ຈະວ່າຝົນຊິຕົກ ຮ່ຳບໍ່ຈັກນີ້ເນາະ ອັນເຮັດອັນທາງນ້ຳຢູ່ຊ້ຳ ໄປເຮັດທາງນ້ຳ ຝົນຕົກໃສ່ອີກ ເອົາອີກແລ້ວນີ້ ງານເຂົ້າແລ້ວນີ້ ໂອ້ ຮ້ອນ ໄປພຸ້ນລະເຈົ້າ ໂອ້ໂທ້ ຮ້ອນຄັກຮ້ອນແນ່ພີ່ນ້ອງເອີຍເນາະ ມັນກິນກະດາດນະ ຮະ ບໍ່ມີຫຍັງຈະຖາມນະ. ເປັນຈັ່ງໃດ ດີໃຈບໍ່? ດີໃຈ. ງາມ. ງາມຢູ່ບໍ່? ນ້າບ່າວເລືອກສີມາໃຫ້ ຖືກໃຈຢູ່ບໍ່? ໂດຍ. ມື້ຂຶ້ນເຮືອນວັນທີ 17 ວັນພຸດກໍພໍດີເລີຍ ປູນອນເລີຍຕອນແລງເດີ. ໃຫ້ນ້ອງລຽງເພິ່ນມານອນນຳຫັ້ນແຫຼະ. ໂດຍ. ເພາະວ່າຍັງບໍ່ໄດ້ຂຶ້ນເຮືອນນ້ອງເພິ່ນ ຍັງບໍ່ໄດ້ອັນນັ້ນ ກະອັນມີແຕ່ໃຫ້ນອນກັບອັນໃຈດີເພິ່ນກ່ອນ ພີ່ນ້ອງເອີຍເນາະ. ຄັນວ່າເຮົາຊື້ມາກະມັນບໍ່ມີບ່ອນປູນອນເດ້ເນາະ. ເອົາໄວ້ປູເຮືອນນ້ອງເພິ່ນບາດດຽວເລີຍເນາະ. ຂອງອັນນ້ອງລຽງເພິ່ນຫັ້ນນະ ພີ່ນ້ອງເອີຍເນາະ. ມີແຕ່ຝາກໃຫ້ທາງອັນນ້ອງໃຈດີເດີ ຂອບຄຸນພໍ່ສົມນຶກເພິ່ນເດີຫຼ້າເດີ. ອາຫານການກິນກໍເປັນຂອງພໍ່ເພິ່ນນັ້ນແຫຼະ. ດຽວນ້າບ່າວຊິຊື້ມາໃຫ້ ອາຫານການກິນກໍໄດ້ເດີ. ມື້ອື່ນວັນອີ່ຫຍັງ ວັນຈັນບໍ່? ວັນຈັນ. ວັນຈັນມື້ອື່ນເນາະ. ວັນຈັນ ວັນອັງຄານ. ໂອ້ ຍັງມີເວລາແບບທຳຄວາມສະອາດເຮືອນຫຼາຍມື້ຢູ່ພີ່ນ້ອງເນາະ. ເພາະວ່າຊ່າງນີ້ເພິ່ນເກັບງານໜ້າຊິແລ້ວມື້ນີ້. ແລ້ວມື້ນີ້ນະ ໃຈດີກະຍາມແລງໆ ເຮົາກະຄ່ອຍປັດກວາດເດີ່ນບຸງເດີ່ນບ້ານ ແລ້ວກະທຳຄວາມສະອາດເນາະ ແຖວມັນໝ່ອງໃດທີ່ວ່າມັນບໍ່ງາມຫັ້ນແຫຼະເນາະ. ແລ້ວເຮົາກະຕຽມການແລ້ວບາດນີ້ພີ່ນ້ອງເອີຍເນາະ ຂຶ້ນບ້ານໃໝ່ເພິ່ນເນາະ. ເອົາ ໄປ ຂອບຄຸນເພິ່ນແດ່ລະ. ຂອບຄຸນທາງພໍ່ສົມນຶກເດີເນາະ ອວຍພອນໃຫ້ເພິ່ນແດ່. ເຮົາບໍ່ໄດ້ກິນມາທາງອະໄລ. ເອົາເລີຍ. ເອົາ ວ່າເຂົາຖາມ. ຮະ? ອັນນັ້ນນະ ຫຍັງ ຂ້ອຍລືມແລ້ວ. ອັນຫຍັງ? ແປະລານາຕາເວລາ ເສື້ອເນາະ. ບໍ່ແມ່ນ ຜ້າຫົ່ມຫຸ້ມຢູ່ອັນນັ້ນ. ທີ່ນອນ. ເອີ ທີ່ນອນ. ທີ່ນອນ ບໍ່ຮູ້ຈັກທີ່ນອນບໍ່? ໂອ້ ເອີ້ນຫຍັງ ຄືບ້ານເຈົ້າເອີ້ນຫຍັງ ສະນະບໍ່? ບ້ານເຈົ້າຮ້ອງສະນະບໍ່? ໂດຍ. ຮ້ອງສະນະກໍໄດ້ ສະນະກັບມີໝອນ ມີມຸ້ງ ແລ້ວກໍມີຜ້າຫົ່ມ. ເອົາ ຢູ່ໃນຫັ້ນແຫຼະ. ເອົາ ເວົ້າເລີຍ ລວມເລີຍ. ເອົາ ຂອບຄຸນຂອບບຸນພໍ່ສົມນຶກ ທີ່ຊື້ຜ້າຫົ່ມ ແລະ ຊື້ໝອນ ຊື້ມຸ້ງມາໃຫ້ລູກໃຫ້ຫຼານ ແລະ ຊື້ ເສື້ອນະ ສະນະມາໃຫ້ລູກໃຫ້ຫຼານ. ຂໍສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ແລະ ຂໍໃຫ້ອາຍຸໝັ້ນຂວັນຍືນເດີ. ມາໃສໄປໃສຂໍໃຫ້ປອດໄພເດີ. ສາທຸເນາະ. ມື້ນີ້ໄດ້ຈັດເຕັມລະບົບໃຫ້ເພິ່ນ ພີ່ນ້ອງເອີຍເນາະ. ມີເສື້ອອັນນັ້ນອີກເນາະ ເສື້ອນ້ຳມັນເນາະ ອັນໜຶ່ງເນາະ ທີ່ນ້າບ່າວຊື້ມາເນາະ. ແບບວ່າໄວ້ໃຫ້ຊຸມເຈົ້າປູເດ້ ປູພື້ນເທິງເຮືອນເຈົ້າເດ້. ຄັນວ່າມັນ ລາວວ່າຍາວປະມານ 30 ແມັດພຸ້ນໃດ໋ ພີ່ນ້ອງເອີຍເນາະ. ເຮົາກໍປູ ເຮົາກໍໜ້າຕັດເອົາຫັ້ນແຫຼະ ໃຈດີເອີຍເດີ. ປູໄດ້ປະມານໃຫ້ມັນທົ່ວເຮືອນ ແລ້ວກໍຕັດເອົາເດີ. ໂດຍ. ດຽວຈັ່ງວ່າກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ດຽວຊິມາເບິ່ງນຳເພິ່ນຢູ່ດອກເນາະ ອັນເວລາປູເວລາຫຍັງຫັ້ນນະເນາະ. ຖ້າວ່າເພິ່ນປູແລ້ວກ່ອນກໍບໍ່ເປັນຫຍັງຫັ້ນນະ ພີ່ນ້ອງເອີຍເນາະ. ກໍສີກໍສີຄືໄມ້ຫັ້ນແຫຼະ ຊື້ມາໃຫ້ເພິ່ນກໍໄດ້ເນາະ. FC ຄອມເມັນມາວ່າ ເອົາ ຊື້ເສື້ອນ້ຳມັນໃຫ້ເພິ່ນແດ່ເດີ ວ່າຊັ້ນ. ຈັດເປັນທີ່ຮຽບຮ້ອຍແລ້ວເດີ ພີ່ນ້ອງເດີ ຊື້ມາຕາມທີ່ FC ບອກຫັ້ນແຫຼະເດີເນາະ ປະມານນັ້ນ ພີ່ນ້ອງເອີຍ. ໃກ້ຊິຮອດມື້ຂຶ້ນເຮືອນແລ້ວກໍ ໂອ້ ຕຽມໂຕໄວ້ດີໆເດ້ ອັນໃຈດີ. ມື້ຂຶ້ນເຮືອນເຈົ້າຊິມີອັນຫຍັງ ອັນໃຫ້ FC ເບິ່ງ ມີແບບເຊີໄພຫຍັງ ໃຈດີ? ລາວສັນຍາກັບຂ້ອຍວ່າ ເຈົ້າ ລາວຊິຟ້ອນ. ແມ່ນບໍ່? ອ້າວ ລາວກ່ຽວກ້ອຍ ໄປເບິ່ງໂລດຄລິບບ່າວຕູນນະ. ລາວກ່ຽວກ້ອຍກັບຂ້ອຍນະ. ແມ່ນໆ ນະ ບ່າວເຫັນຢູ່ ເຫັນໃນຄລິບ ອັນບ່າວຕູນວ່າ ອັນໃຈດີສັນຍາວ່າ ອັນກັບນ້ອງເຕັງຈິງວ່າ ບັດຂຶ້ນເຮືອນໃໝ່ນີ້ ເຕັງຈິງຊິຟ້ອນບໍ່ ຫຼືວ່າຈັ່ງໃດກະ ໃຈດີຊິຟ້ອນໃຫ້ເຕັງຈິງເບິ່ງບໍ່ ຫຼືວ່າຟ້ອນໃຫ້ FC ເບິ່ງບໍ່? ບໍ່ ຈິງຟ້ອນຂ້ອຍບໍ່ເປັນ. ອ້າວ ເຈົ້າຊິເຮັດ ສອງຄົນເນາະ. ອໍ ຟ້ອນນຳກັນເລີຍເນາະ. ສາມຄົນພຸ້ນແຫຼະ. ບໍ່ຢາກຟ້ອນ. ສາວລາແດ່ ສາວລາແຄແດ່. ນັ້ນແຫຼະ ຟ້ອນດີໃຈເດ້ ພີ່ນ້ອງກໍຟ້ອນແບບນີ້ກໍໄດ້ເນາະ. ກໍບໍ່ໄດ້ມີ ຊ້ອມໄວ້ແຫຼະ. ມີເວລາສາມມື້ພຸ້ນເນາະ ສອງມື້ເນາະ ສອງມື້ກໍເປັນແຫຼະ ໄປເບິ່ງໃນຢູທູບກໍໄດ້ແຫຼະ. ຍັງຟ້ອນ ຟ້ອນອັນນ່າ ອ້ອມເຮືອນນະເນາະ ພີ່ນ້ອງ. ມືມັນບໍ່ບ້ຽວ ມັນບໍ່ ມືມັນບໍ່ອ່ອນຕິ? ໂດຍ. ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະເນາະ ຂໍຂອບຄຸນເດີ ທາງພໍ່ສົມນຶກຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີພໍ່ເດີເນາະ. ຂອບຄຸນຫຼາຍໆທີ່ໃຫ້ລູກເປັນສະພານບຸນໃຫ້ເນາະ. ມື້ຂຶ້ນບ້ານໃໝ່ນ້ອງເພິ່ນກໍວັນທີ 17 ເນາະ ແມ່ນລະ ວັນທີ 17 ເນາະ ວັນພຸດເນາະ. ໂດຍ. ກໍໃກ້ແລ້ວເນາະ ພີ່ນ້ອງເອີຍເນາະ ເພາະວ່າມື້ນີ້ຊ່າງເພິ່ນເລັ່ງເຕັມທີ່ມື້ນີ້ ພີ່ນ້ອງເອີຍເນາະ. ອັນເລັ່ງເຮັດປະຕູ ອັນກັນ ອັນພວກ ອັນແມວພວກຫຍັງຂຶ້ນ ພວກໝາຂຶ້ນເຮືອນໃຫ້ເພິ່ນແລ້ວ ກະຄືເພິ່ນກະຊິພາກັນກັບບ້ານກັບຊ່ອງ ແລ້ວຂ້ອຍກະຊິຈ່າຍເງິນຄ່າຊ່າງເພິ່ນແຫຼະ ພີ່ນ້ອງເອີຍເນາະ. ຍັງຈ່າຍບໍ່ໄດ້ເບິດ ພີ່ນ້ອງ ປະມານ 28 ລ້ານພຸ້ນ ພີ່ນ້ອງເອີຍເນາະ. ເພາະວ່າເພິ່ນເບີກໄປ 10 ລ້ານນະເນາະ ຄ່າເທບອກເທພື້ນນີ້ປະມານ 8 ລ້ານກີບ ພີ່ນ້ອງເອີຍເນາະ. ເອົາ ກະປະມານນີ້ແຫຼະເນາະ ພົບພໍ້ກັນຄລິບໜ້າຄລິບໃນເດີ ພີ່ນ້ອງເດີ. ຂອບຄຸນຫຼາຍໆເນາະ ຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ. ເຮົາກັບນ້ອງໃຈດີກະຂໍໂຕແລ້ວ ພີ່ນ້ອງ ຝາກກົດໄລກົດແຊແດ່ເດີ. ໄປລະ ສະບາຍດີ ພໍ້ກັນໃໝ່.